ໃນເມື່ອວັນທີ 19 ພຶດສະພາທີ່ຜ່ານມາ, ເຈົ້າໜ້າທີ່ດ່ານສຸລະກາກອນຂອງໄທໄດ້ລວບຕົວຄົນລາວທີ່ໄດ້ລັກລອບຂົນສົ່ງຢາສູບໄຟຟ້າຂ້າມໄປຝັ່ງໄທ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຫົວຂໍ້ທີ່ໜ້າສົນໃຈເນາະ ທີ່ວ່າທາງສຳນັກຂ່າວ CIA ຂອງປະເທດໄທເນາະ ທີ່ເຂົາເຈົ້າໄດ້ລາຍງານອອກມາກ່ຽວກັບການຈັບກຸມຊາວລາວຄົນໜຶ່ງເນາະ ທີ່ວ່າໄດ້ມີການລັກລອບຂົນສົ່ງຢາສູບໄຟຟ້າໂດຍຜ່ານສະພານມິດຕະພາບໄທລາວແຫ່ງທີ 2 ເນາະ. ເມື່ອເວລາ 17 ໂມງ 30 ນາທີ ຂອງວັນທີ 19 ພຶດສະພາທີ່ຜ່ານມາທ່ານຜູ້ຊົມ, ເຊິ່ງວ່າມີເຈົ້າໜ້າທີ່ທາງດ່ານສຸລະກາກອນຂອງປະເທດໄທເນາະ, ໃນນັ້ນກະລວມທັງອະທິບໍດີກົມສຸລະກາກອນຫຍັງຕ່າງໆເນາະ ທີ່ວ່າໄດ້ມີການກວດ ຫຼືວ່າໄດ້ມີການຕວດຈັບຄົນລາວທີ່ວ່າໄດ້ມີການລັກລອບຂົນສົ່ງຢາສູບໄຟຟ້າເນາະ ຢູ່ທີ່ດ່ານມິດຕະພາບໄທລາວແຫ່ງທີ 2. ນາຍ ກອນໄຊ ປັນຍາວັດທະນະພົງ ນາຍດ່ານສຸລະກາກອນມຸກດາຫານ ໄດ້ຮັບຂໍ້ມູນວ່າຈະມີການລັກລອບນຳສິ່ງຂອງທີ່ຍັງບໍ່ຜ່ານພິທີການສຸລະກາກອນຊຸກຊ່ອນຢູ່ໃນລົດຍົນສ່ວນບຸກຄົນຈາກແຂວງສະຫວັນນະເຂດ ສປປ ລາວ. ຫຼັງຈາກນັ້ນເຈົ້າໜ້າທີ່ຈຶ່ງໄດ້ສັ່ງການປະສານກຳລັງຮ່ວມກັບໜ່ວຍງານດ້ານຄວາມໝັ້ນຄົງຂອງຈັງຫວັດມຸກດາຫານທ່ານຜູ້ຊົມ, ໝວດສະກັດກັ້ນຢາເສບຕິດທີ 2 ກອງກຳລັງສຸລະສັກມົນຕີເນາະ ແລະ ດ່ານຕວດສັດປ່າມຸກດາຫານ ດຳເນີນການຕວດສອບລົດກະບະສີ່ປະຕູໂຕໂຢຕ້າສີຂາວ ໝາຍທະບຽນ ສກ 6869 ສະຫວັນນະເຂດເນາະ ຕ້ອງສົງໄສທີ່ດ່ານພົມແດນມຸກດາຫານ ບໍລິເວນສະພານມິດຕະພາບໄທລາວແຫ່ງທີ 2. ຜົນການຕວດສອບພົບບຸຫຼີ່ໄຟຟ້າ ຫຼືວ່າຢາສູບໄຟຟ້າທີ່ໃຊ້ແລ້ວເນາະ ຈຳນວນ 20 ຊິ້ນເນາະ ແລະ ເປັນບຸຫຼີ່ທີ່ຜະລິດໃນສາທາລະນະປະຊາຊົນຈີນເນາະ ຫຼືວ່າຢາສູບທີ່ຜະລິດຢູ່ໃນປະເທດຈີນແຫຼະທ່ານຜູ້ຊົມ ຈຳນວນ 1,400 ມ້ວນເນາະ 1,400 ມ້ວນ ຈຶ່ງໄດ້ຄວບຄຸມຕົວທ້າວ ຈັນນິລັນ ສັນຊາດລາວ ດຳເນີນຄະດີໃນຂໍ້ຫານຳຂອງເຂົ້າມາໃນລາຊະອານາຈັກ ໂດຍບໍ່ຜ່ານພິທີດ່ານສຸລະກາກອນ ອັນເປັນຄວາມຜິດ ພ.ລ.ບ. ສຸລະກາກອນ, ພ.ລ.ບ. ພາສີສຳພາມິດເນາະ ແລະ ປະກາດກະຊວງພານິດເລື່ອງກຳນົດໃຫ້ບາລາກູ ແລະ ບາລາກູໄຟຟ້າ ຫຼື ບຸຫຼີ່ໄຟຟ້າ ຫຼືວ່າຢາສູບໄຟຟ້າເນາະ ເປັນສິ່ງທີ່ຕ້ອງຫ້າມນຳເຂົ້າມາລາຊະອານາຈັກ ແລະ ດຳເນີນການຍຶດຂອງກາງເນາະ ສົ່ງດ່ານສຸລະກາກອນມຸກດາຫານ ພ້ອມກັບນຳໂຕຜູ້ຕ້ອງຫາໄປດຳເນີນຄະດີຕໍ່ຕາມກົດໝາຍທ່ານຜູ້ຊົມເນາະ. ອັນນີ້ຖືວ່າຕາມທີ່ເຮົາເບິ່ງມາແລ້ວ ໜ້າຈະບໍ່ແມ່ນນຳເຂົ້າໄປຈຳໜ່າຍທ່ານຜູ້ຊົມ, ພຽງແຄ່ວ່າອາດຈະຍັງບໍ່ຮູ້ວ່າຢູ່ໄທເຂົາເຄັ່ງຄັດກ່ຽວກັບການກຳຈັດຢາສູບໄຟຟ້າເນາະ. ຢູ່ລາວເອງມັນກະຜິດກົດໝາຍຄືກັນ, ແຕ່ວ່າຢູ່ລາວກະຖືວ່າຍັງບໍ່ມີການເຂັ້ມງວດຄືກັບໄທເທື່ອເນາະ. ຢູ່ໄທກະຄືເຂົາເຈົ້າເຂັ້ມງວດແຮງເນາະ, ຄືອັນໜຶ່ງສອງອັນເຂົາເຫັນເຂົາເຈົ້າກະຈັບໄດ້ເນາະ. ອັນນີ້ແຕ່ວ່າຢູ່ລາວຍັງມີການລັກລອບຂາຍໃຫ້ກັນ, ຍັງວ່າມີການໃຊ້ ຫຼືວ່າຍັງມີການບໍລິໂພກກັນຢູ່ເນາະ, ຍັງມີການສູບ ຫຼືວ່າຍັງມີໄດ້ຮັບຄວາມນິຍົມຢູ່ໃນ ສປປ ລາວ. ແຕ່ວ່າຢູ່ໃນຝັ່ງໄທຫຼາຍຄົນອາດຍັງບໍ່ຮູ້ທີ່ຈະຂ້າມໄປຝັ່ງໄທເນາະ, ຢ່ານຳເຂົ້າໄປຢາສູບໄຟຟ້າ ເພາະວ່າຢູ່ໃນໄທເຂົາເຈົ້າເຂັ້ມງວດກ່ຽວກັບເລື່ອງນີ້. ລັດຖະບານໄທອອກມາໃຫ້ການຢ່າງຈິງຈັງແລ້ວເນາະ ວ່າຈະມີການກຳຈັດຢາສູບໄຟຟ້າເນາະຢ່າງແທ້ຈິງ. ເຊິ່ງຖ້າຫາກວ່າເຮົາສັງເກດເບິ່ງໃນປັດຈຸບັນເນາະ, ຢາສູບໄຟຟ້າຖືວ່າກຳລັງແຜ່ລະບາດຢູ່ໃນ ສປປ ລາວເນາະ, ຖືວ່າກຳລັງແຜ່ລະບາດ ແລະ ເຮົາກໍບໍ່ຮູ້ວ່າຢາສູບໄຟຟ້ານີ້ເຂົາເຈົ້າໄປນຳເຂົ້າຢູ່ໃສມາເນາະ ຫຼືວ່າໄປລັກລອບນຳສົ່ງຢູ່ໃສມາ, ໂຮງງານຜະລິດຢູ່ໃສເນາະ, ອັນນີ້ເຮົາກໍຍັງບໍ່ຮູ້. ແຕ່ວ່າຢູ່ໃນລາວໃນປັດຈຸບັນຖືວ່າຍັງມີການຈຳໜ່າຍກັນຢູ່ເນາະ, ອັນນີ້ໄວລຸ້ນກຳລັງໄດ້ຮັບຄວາມນິຍົມຫຼາຍເນາະ ທີ່ການຈະເອົາຢາສູບໄຟຟ້າມາສູບ, ແມ້ແຕ່ຄົນຮຽນ ມ.ຕົ້ນ ມ.2 ມ.3 ນີ້ກໍຍັງເອົາມາສູບແລ້ວທ່ານຜູ້ຊົມເນາະ. ອັນນີ້ກໍບໍ່ຮູ້ວ່າຕື່ນສັງຄົມບໍ ຫຼືວ່າຢາກລອງສິ່ງໃໝ່ໆເນາະ, ອັນນີ້ກໍບໍ່ຮູ້ຄືກັນ ໂດຍທີ່ບໍ່ຄຳນຶງເຖິງຜົນເສຍທີ່ມັນຈະຕາມມາເນາະ. ບາງຄົນອາດຍັງບໍ່ຮູ້ຊ້ຳວ່າຢາສູບໄຟຟ້ານີ້ນະ ມັນມີຂໍ້ເສຍແນວໃດທ່ານຜູ້ຊົມເນາະ. ທີ່ຈິງແລ້ວຢາສູບໄຟຟ້ານີ້ມີຂໍ້ເສຍຫຼາຍຢ່າງເດ້ເນາະ. ການທີ່ເຮົາສູບຢາສູບໄຟຟ້ານີ້ນະ ມັນມີຄວາມສ່ຽງທີ່ຈະກໍ່ໃຫ້ເກີດມະເຮັງເນາະ, ຢ່າງເຊັ່ນ ມະເຮັງປອດ, ມະເຮັງຊ່ອງປາກ, ມະເຮັງຫຼອດອາຫານ, ຕັບອ່ອນເພຍ ແລ້ວກະໂລກກ່ຽວກັບທາງເດີນຫາຍໃຈທ່ານຜູ້ຊົມເນາະ. ອັນນີ້ຈະເປັນຫຼັກໆເລີຍ ແລະ ຕໍ່ມາກໍຈະມີຄວາມສ່ຽງເປັນໂລກເບົາຫວານເນາະທ່ານຜູ້ຊົມ, ແລ້ວກໍຕໍ່ມາກໍຈະເປັນຄວາມສ່ຽງກ່ຽວກັບເສັ້ນເລືອດທ່ານຜູ້ຊົມ, ເສັ້ນເລືອດຕີບ ຫຼືວ່າເພີ່ມຄວາມສ່ຽງໃຫ້ກັບໂລກຫາຍໃຈ ແລະ ຫຼອດເລືອດໃນສະໝອງເນາະ. ອັນນີ້ເປັນຂໍ້ເສຍທີ່ມັນຈະເກີດຂຶ້ນ ຫຼືວ່າຄວາມອັນຕະລາຍຂອງຢາສູບໄຟຟ້າເນາະ. ແນ່ນອນມັນອາດຈະບໍ່ເກີດກະທັນຫັນທ່ານຜູ້ຊົມ, ແຕ່ວ່າຖ້າຫາກວ່າເຮົາສູບໄປເລື້ອຍໆ ມັນກໍຈະສະສົມ ສະສົມ ສະສົມໄປເລື້ອຍໆ ຈົນເຮັດໃຫ້ຮ່າງກາຍເຮົາຮັບບໍ່ໄດ້, ຮ່າງກາຍເຮົາອ່ອນເພຍ, ບາດນັ້ນແຫຼະພະຍາດມັນຈະຈູ່ໂຈມຮ່າງກາຍເຮົາ, ເຮັດໃຫ້ ເຮົາເປັນພະຍາດເຮັດໃຫ້ເປັນບໍ່ສະບາຍຕ່າງໆນານາ ທ່ານຜູ້ຊົມເນາະ. ທາງທີ່ດີບໍ່ສູບຈະດີກວ່າ. ແລະ ຕໍ່ກັບເຫດການນີ້ເນາະ ທີ່ວ່າດ່ານສຸລະກາກອນຂອງປະເທດໄທໄດ້ລວບຄົນລາວເນາະ ທີ່ວ່າໄດ້ລັກລອບຂົນສົ່ງຢາສູບໄຟຟ້າເຂົ້າໄປໃນໄທຫັ້ນເນາະ. ແຕ່ຈາກທີ່ເຮົາເບິ່ງແລ້ວ ອັນນີ້ໜ້າຈະແມ່ນ ບໍ່ແມ່ນນຳເຂົ້າໄປຈຳໜ່າຍດອກທ່ານຜູ້ຊົມ ເພາະວ່າມັນນ້ອຍແມ່ນບໍ່? ມັນພຽງແຕ່ 20 ກັບຊື່ໆ ໜ້າຈະນຳເຂົ້າໄປສູບເອງຫຼາຍກວ່າເນາະ ອັນນີ້ນະ ເທົ່າທີ່ເຮົາເບິ່ງໄດ້. ແຕ່ວ່າມັນຜິດໃນຂໍ້ຫາ ຄືວ່າບໍ່ໄດ້ສຶກສາເບິ່ງວ່າຢູ່ໄທເຂົາເຄັ່ງຄັດກ່ຽວກັບການກຳຈັດຢາສູບໄຟຟ້າເນາະ ກໍເລີຍນຳເຂົ້າໄປສູບເນາະ ແລະ ກໍຖືກລວບຕົວ. ທີ່ຈິງແລ້ວການທີ່ລວບຕົວນີ້ກໍຄືວ່ານຳເຂົ້າສິ່ງທີ່ຜິດກົດໝາຍເນາະ ຫຼືວ່າບໍ່ໄດ້ຜ່ານຂະບວນພິທີສຸລະກາກອນເນາະ ຫຼືວ່າບໍ່ໄດ້ຜ່ານສຸລະກາກອນແບບໄປຕາມຂັ້ນຕອນຫຍັງຕ່າງໆຫັ້ນນະ ເລີຍເຮັດໃຫ້ມີຄວາມຜິດ ກໍໄດ້ຖືກດຳເນີນຄະດີໄປເນາະ. ອັນນີ້ກໍຖືວ່າເປັນບົດຮຽນທ່ານຜູ້ຊົມ ສຳລັບຄົນໃດທີ່ຈະເຂົ້າໄປປະເທດໄທ ຢ່ານຳເຂົ້າໄປສິ່ງທີ່ຜິດກົດໝາຍເນາະ. ແນ່ນອນອາດຈະເຮັດໃຫ້ເຮົາຖືກຈັບຄາດ່ານເລີຍກໍເປັນໄປໄດ້ເນາະ. ອັນນີ້ກໍຝາກເຕືອນກັນເອົາໄວ້. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.